ຄຸນພໍ່ລູກອ່ອນ ເປັນພວງ ຕ້ອງໃຫ້ຂ້ອຍຖືເດ້ເນາະ ໂຕນັ້ນເນາະ. ອໍ ເຂົາຫ້ອຍໄວ້ບໍ່? ໂຕຊິເວົ້າ ຖ້າບໍ່ໄດ້ ໃຫ້ຖືກໍໄດ້. ໂອ້ ທຸກຄົນ ທັງທີ່ເຮົາອະບໍ່ເຄີຍຮູ້ຈັກກັນ ທັງທີ່ເຮົາບໍ່ເຄີຍ ແຕ່ວ່າພີ່ສາວຄົນນີ້ເນາະ ໃຈດີກັບອອນມາຕະຫຼອດເລີຍທຸກຄົນຄະ. ເພິ່ນຄອຍຊັບພອດ ເພິ່ນຄອຍແບບວ່າສະໜັບສະໜູນໃຫ້ແບບເງິນຜ່ານຊ່ອງຢູທູບເນາະ ແຕ່ເນື່ອງຈາກວ່າເພິ່ນກຳລັງຮູ້ ເພິ່ນບອກວ່າ ຄັນເພິ່ນໃຫ້ສ່ຳນັ້ນ ຢູທູບກໍຊິຫັກເອົາໄປເຄິ່ງໜຶ່ງ. ແຕ່ໂຊກດີເນາະ ມີອ້າຍຍອດເພິ່ນທັກມາຫາ ເພິ່ນວ່າພີ່ສາວຄົນນີ້ຢາກໃຫ້ເງິນສະໜັບສະໜູນ ກໍຄືຢາກໃຫ້ຄ່ານົມຂອງລູກອອນ. ໂອ້ໂຫ ອອນບໍ່ນຶກເລີຍວ່າອອນຈະພໍ້ຄົນໃຈດີຂະໜາດນີ້ທຸກຄົນຄະ. ກາບທັກທາຍສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະທຸກຄົນຄະ. ທຸກຄົນ ມື້ນີ້ອອນມີເລື່ອງຊິມາບອກເນາະທຸກຄົນ ຄືແບບມັນແບບວ່າ ອອນນະຄົນໜຶ່ງບໍ່ເຄີຍຊິວ່າຂໍອີ່ຫຍັງມາກມາຍ ອອນກໍເຮັດຢູທູບອີ່ຫຍັງປົກກະຕິເນາະ ແຕ່ເລື່ອງແບບວ່າຄົນອື່ນເຂົາເຫັນວ່າອອນນະເປັນແມ່ລູກອ່ອນເນາະ ເປັນເດັກນ້ອຍຄົນໜຶ່ງເນາະ ທີ່ວ່າມີລູກແລ້ວກໍສົ່ງລູກໄປໃຫ້ແມ່ລ້ຽງຢູ່ບ້ານ ແລ້ວອອນກໍມາຫາເງິນຄ່ານົມຄ່າແພມເພີດເນາະ. ແລ້ວສິ່ງທີ່ເພິ່ນຕອບແທນ FC ຄົນນີ້ ເພິ່ນກໍຄືໃຈດີທຸກຄົນ ຝາກເງິນມາໃຫ້ 500 ບາດ. ໂອ້ ຕ້ອງຂໍກາບຂອບພະຄຸນພີ່ສາວຄົນນີ້ຫຼາຍໆເດີຄ່ະທຸກຄົນຄ່ະ. ແລ້ວເພິ່ນຍັງບອກອີກວ່າເນາະ ຄືກ່ອນທີ່ເພິ່ນຈະໃຫ້ 500 ເດ້ທຸກຄົນ ເພິ່ນເຄີຍໃຫ້ອອນ 200 ເນາະ 200 200 200 200 ບາດ ຜ່ານແບບວ່າຢູທູບມາຕະຫຼອດເນາະ. ແລ້ວເພິ່ນກໍຍັງຮູ້ວ່າຈາກບ່າວຍອດນັ້ນແຫຼະ ບ່າວຍອດຕາມຝັນເນາະ ອ້າຍພີ່ຊາຍຄົນນີ້ ອອນກໍຮູ້ຈັກເພິ່ນເນາະ ເພິ່ນກໍໄດ້ທັກມາຫາວ່າ ນ້ອງນີ້ເຂົາຢາກຕິດຕໍ່ມາທາງລາຍໄດ້ບໍ່ ເພາະວ່າເຂົາຢາກແບບວ່າ ເຂົາຢາກຕິດຕໍ່ຫາອອນເນາະ. ອອນກໍເລີຍຄຸຍກັບເຂົາ ອໍ ໄດ້ ຄັນວ່າບໍ່ໄດ້ ຄັນບໍ່ແບບວ່າ ແບບບາງຄັ້ງກັນນະວ່າ ຢ້ານແບບ FC ຕິດຕາມອີ່ຫຍັງປະມານນັ້ນ ອອນກໍເລີຍຢ້ານເນາະ. ແຕ່ວ່າຄືເຫັນລາວແລ້ວກໍ ອໍ ກໍຄືຊິຄົນນັ້ນແຫຼະເນາະ ທີ່ເພິ່ນໃຫ້ແບບ ທີ່ເພິ່ນໃຫ້ແບບສະໜັບສະໜູນຊ່ອງອອນມາຕະຫຼອດຫັ້ນນະ ບາງຄັ້ງໃຫ້ 500 ບາດນະທຸກຄົນ. ແຕ່ວ່າກໍຄືຢູທູບເຂົາກໍຮູ້ຢູ່ແລ້ວເນາະ ເພິ່ນຫັກກໍຄື 50 50 ເປີເຊັນເນາະ ລະຫວ່າງຢູທູບກັບເຮົາຫັ້ນນະ. ເພິ່ນກໍເລີຍຮູ້ ເພິ່ນກໍເລີຍ ບາດນີ້ກໍໄດ້ເຕັມແລ້ວເດີ. ເພິ່ນຍັງບອກອີກວ່າໄດ໋ທຸກຄົນ ເພິ່ນຍັງບອກອີກວ່າ ຄຸຍລາຍມາຫາອອນນະ ເພິ່ນຍັງບອກອີກວ່າ ຖ້າແບບວ່າ ຖ້າວ່າງໆເນາະ ພີ່ກໍຊິຊື້ຂອງອີ່ຫຍັງ ຂອງຫຼິ້ນເດັກນ້ອຍອີ່ຫຍັງໄປໃຫ້ ຝາກມາໃຫ້ເດີ ອອນວ່າ. ໂອ້ ແບບໂຄດດີໃຈອະ ຄືອອນນະບໍ່ເຄີຍໄດ້ຮັບສິ່ງພວກນີ້ເນາະ ແຕ່ພໍໄດ້ມາຮັບແລ້ວ ອອນກໍແບບຮູ້ສຶກແບບຂອບຄຸນເປັນຢ່າງຍິ່ງ. ແລ້ວນີ້ທຸກຄົນ ທີ່ຝາກໃຫ້ລູກມື້ນີ້ເນາະ ຝາກມື້ນີ້ກໍອາດຈະຮອດວັນອາທິດເນາະ. ກໍຄືເປັນນົມມາເດີທຸກຄົນ ນົມ ແລ້ວກະທີ່ວ່າຈະຝາກໃຫ້ລູກເນາະ ແລ້ວກະແຜ່ນນີ້ ແຜ່ນຮອງຫັ້ນນະ ທີ່ອອນຈະຝາກໃຫ້ ອອນຍັດໃສ່ ແລ້ວກໍຕອນນີ້ເນາະ ລູກອອນນະ ຊົນແຮງແບບ ຊົນແຮງ. ດຽວອອນຈະເອົາວິດີໂອໃຫ້ນິດໜຶ່ງເດີທຸກຄົນ ຊົນແຮງ ໂອ້ໂຫ ກຳລັງຄານແບບໄປປັບໆໆໆເລີຍ ກິນກໍເກັ່ງ ຢາກກິນຫັ້ນຢາກກິນນີ້ແບບ ເພາະວ່າຕອນນີ້ລູກອອນປະມານ 8 ເດືອນກວ່າແລ້ວເດີທຸກຄົນ. ແຕ່ວ່າອອນກໍຕ້ອງຂໍຂອບຄຸນພີ່ໆ FC ເດີ ທ່ານນີ້ທີ່ເພິ່ນສະໜັບສະໜູນ ແລະກະຂໍຂອບຄຸນທຸກໆຄົນທີ່ເປັນຫ່ວງເລື່ອງວັກຊອກວັກຊີນ. ອອນກໍໃຫ້ແມ່ພາໄປສີດທຸກໆ 2 ເດືອນເນາະ ຕາມໃບອັນນັ້ນຂອງເພິ່ນຫັ້ນນະທຸກຄົນ. ນີ້ ອັນເນີ້ຍຈະຝາກໃຫ້ລູກເນາະທຸກຄົນ ກະຊື້ແປ້ງເນາະ ແປ້ງທີ່ວ່າທາຄໍແລ້ວມັນບໍ່ເປັນຜື່ນນະທຸກຄົນເນາະ. ເພິ່ນສັ່ງ ເພິ່ນວ່າມັນດີ ສັ່ງຢູ່ນີ້ ອອນກໍເລີຍສັ່ງໃຫ້ເພິ່ນ ຊື້ແປ້ງ ຊື້ ແລ້ວກະຂອງແນວແມ່ຢາກໄດ້ນຳທຸກຄົນ ກໍຄືຊື້ໃຫ້ ກໍຄືພວກມາມ່າແດ່ ແລ້ວກະພວກແປ້ງນົວ ພວກລົດດີ ພວກຄະນໍ ເພາະວ່າເຫັນບາງຄັ້ງຄະນໍຊື້ໜຶ່ງແຖມໜຶ່ງຫັ້ນນະທຸກຄົນ ຢູ່ໃນອັນນັ້ນເນາະ ຢູ່ໃນຫ້າງ ຢູ່ໃນ ເຂົາເອີ້ນວ່າເຊເວັ່ນເນາະ ຊື້ໜຶ່ງແຖມໜຶ່ງ ກໍເລີຍຊື້ມາເນາະ. ແລ້ວກໍຊື້ແປ້ງນົວຖົງໜຶ່ງ ຊື້ລົດດີແດ່ ແລ້ວກໍຊື້ຢາສີຟັນໃຫ້ເພິ່ນແດ່ ແລ້ວກໍຊື້ພວກຂະໜອກຂະໜົມເນາະ ເພາະວ່າຢູ່ບ້ານນະ ຈະມີເອື້ອຍຄົນໜຶ່ງທີ່ຄອຍມາເບິ່ງລູກຂອງອອນ ເພາະວ່າ ແມ່ກັບອອນກໍເລີ່ມຈະແບບເອົາບໍ່ໄຫວແລ້ວເນາະ ເພາະວ່າດື້ແຮງແລ້ວ ຕອນນີ້ຍາມວຽກຍາມງານ ຍາມລົງນາພ້ອມ ທຸກຄົນເອີຍ ຊີວິດນີ້ແຫຼະ. ອອນນະຈັກຊິຈັ່ງໃດ ກໍເລີຍແບບຊື້ໄປຝາກເຕັມກະເປົາພຸ້ນທຸກຄົນ ຄ່າຝາກກໍຊິປະມານ 500-600 ນີ້ແຫຼະ ແລ້ວກໍຊື້ແນວກັ້ນພ້ອມທຸກຄົນ ທີ່ກັ້ນ ເຂົາເອີ້ນຄອກັ້ນເດັກຫັ້ນແຫຼະ ຫັ້ນແຫຼະທຸກຄົນ ອອນກໍເລີຍຊື້ເນາະ ຊື້ກໍປະມານ ໂອ້ ຫຼາຍຮ້ອຍເຕີບໄດ໋ ປະມານ 500 ກວ່າເນາະ 500 ກວ່າ ຄອກັ້ນເດັກ ດຽວຊິໃຫ້ແມ່ປະກອບ ແລ້ວກໍໃຫ້ວາງແຜ່ນອັນນີ້ໃສ່ ກັນລົ້ມກັນຫຍັງເພິ່ນວ່າ ບໍ່ໃຫ້ເພິ່ນອອກໄດ້ ເພາະວ່າຕອນນີ້ເພິ່ນດື້ແຮງ ລູກອອນ ເພິ່ນແບບວ່າ ເພິ່ນຄືເວົ້າແຫຼະ ຕາມໄວເດັກນ້ອຍເນາະ ກຳລັງຊົນນະເນາະ ທຸກຄົນກໍຍັງກຳລັງແບບຢາກຮູ້ຢາກເຫັນ ກຳລັງຢາກສຳຜັດ ກຳລັງຢາກຮູ້ຢາກໄປຫັ້ນໄປນີ້ ສາລະພັດເລີຍທຸກຄົນ ຕອນນີ້ແບບ ໂອ້ຍ ເພິ່ນເລີ່ມຊິເອົາບໍ່ໄຫວແລ້ວເດີ. ອອນນະ ໂອເຄ ໂອເຄ ດຽວອອນຊື້ແນວຊິໄປຊ່ອຍພະຍຸງໃຫ້ເດີ ອອນນະກໍເລີຍຊື້ນີ້ແຫຼະທຸກຄົນ ກໍເລີຍເຕັມເນາະ ເພາະວ່າແຜ່ນອັນນີ້ກໍຫຼາຍພໍແຮງ ກໍເລີຍເຕັມຫັ້ນນະທຸກຄົນ. ນີ້ແຫຼະເນາະ ສິ່ງທີ່ວ່າໄດ້ໃຫ້ລູກເນາະ ຄືກະໂຊກດີຢ່າງໜຶ່ງ ກໍຄືມີພີ່ FC ເພິ່ນຄອຍຊັບພອດເນາະ ແລ້ວກໍຄອຍສະໜັບສະໜູນອອນມາໂດຍຕະຫຼອດເນາະ ແລ້ວກະເບິ່ງຊ່ອງອອນພ້ອມ ເພາະວ່າອອນກໍຈະມີລາຍໄດ້ຈາກຕົງນີ້ເນາະ ໄປຊື້ນົມຊື້ຫຍັງ ຊື້ເປັນພອບເປັນເພິບໃຫ້ລູກ ຊື້ແນວຫັ້ນແນວນີ້ແຫຼະ ຢ່າງນີ້ກໍຊື້ ເຫັນແບບອອນກໍສັ່ງກຸນຊຽງໄປ ທີແລກສັ່ງກຸນຊຽງຊິມາກິນເອງແລ້ວທຸກຄົນ ແບບພໍ ໂອ້ຍ ຊິຝາກຂອງມາບ້ານແລ້ວ ເອົາໃຫ້ລູກເບິດຊະ ອີ່ຫຍັງກໍຝາກໃຫ້ລູກເບິດຊະ ນີ້ເນາະ ເຂົາເອີ້ນຄົນມີລູກເນາະທຸກຄົນ ອີ່ຫຍັງແບບ ຢາກກິນອີ່ຫຍັງໄດ້ອີ່ຫຍັງກໍມີແຕ່ຢາກໃຫ້ລູກໄດ້ກິນ ຢາກໃຫ້ເພິ່ນໄປຕົ້ມໃສ່ເຂົ້າຕົ້ມໃຫ້ກິນຫັ້ນນະ ກຸນຊຽງ ຫັ່ນຈັກໜ່ອຍ ຫຼືຊັ້ນກໍໃຫ້ໄປເຮັດເຂົ້າຜັດໃຫ້ກິນ ກະບໍ່ໄດ້ກິນແນ່ນອນດອກ ກະໃຫ້ເພິ່ນແບ່ງອ້າຍໆຂອງເພິ່ນນຳ ທີ່ແຕ່ກ່ອນເພິ່ນເບິ່ງກັນຫັ້ນນະ ເພິ່ນຄອຍເບິ່ງກັນ ໃຫ້ປ້າໃຫ້ຫຍັງນຳ ທີ່ແບບເພິ່ນກໍມີລູກນ້ອຍຄືກັນຫັ້ນແຫຼະທຸກຄົນ. ໝູ່ເຮົາຢູ່ກັນແບບ ເຂົາເອີ້ນວ່າມີຫຍັງໃດ ແບບເຮົາໄດ້ຮັບສິ່ງນັ້ນ ເຮົາກໍຕ້ອງໃຫ້ເຜື່ອແຜ່ຄົນອື່ນນຳຫັ້ນນະ ແຕ່ກໍບໍ່ໄດ້ວ່າເຜື່ອແຜ່ມາກເກີນໄປ ເຜື່ອແຜ່ສ່ຳເຮົາມີ ສົມມຸດວ່າເຮົາມີກຸນຊຽງສີ່ຫ້າອັນ ເຮົາກໍແບ່ງເຂົາສອງອັນ ຫຍັງປະມານນີ້ທຸກຄົນ. ນີ້ແຫຼະເນາະ ພວກເຮົາໃຊ້ຊີວິດກັນແບບມີຄວາມສຸກ ແລະກະແບ່ງປັນກັນ ຍາດຕິພີ່ນ້ອງເນາະ ເວລາຝາກມາບ້ານ ໂອ້ ທາງບ້ານນີ້ດີໃຈແລ້ວນີ້ ໄດ້ກະເປົາໃຫຍ່ປານນີ້. ນີ້ແຫຼະທຸກຄົນເອີຍ ອອນກໍມາອັບເດດເດີຈ້າເນາະທຸກຄົນ ວ່າອອນນະໄດ້ເງິນ 500 ບາດເນາະ ໄດ້ພີ່ສາວຄົນໜຶ່ງເນາະ ທີ່ເພິ່ນສະໜັບສະໜູນໃຫ້ຄ່ານົມຂອງລູກອອນເນາະ ແຕ່ເພິ່ນກໍສະໜັບສະໜູນມາຕະຫຼອດໄດ໋. ອັນນີ້ຮອບນີ້ເພິ່ນກຳລັງໂອນມາໃຫ້ ເພາະວ່າເພິ່ນຢ້ານເຂົາຫັກເປີເຊັນໄປຫັ້ນນະ ເພິ່ນກໍເລີຍໂອນມາໃຫ້ ກໍຕ້ອງຂໍກາບຂອບພະຄຸນມາກໆເລີຍເດີຄ່ະເນາະ. ເພິ່ນກໍຄືຊິເບິ່ງຢູ່ນັ້ນແຫຼະທຸກຄົນເນາະ. ນີ້ແຫຼະ ກຳລັງຊິຝາກເມືອເນາະ ໄດ້ນົມ ໄດ້ນົມ ທີແລກວ່າຊິເອົາ 14 ຖົງ ໄດ້ແຄ່ເກົ້າຖົງ ຖົງລະ 500 ກຣາມ ເນື່ອງຈາກວ່າມັນເບິດ ຂາດຫ້າງ ທັງບິກຊີ ທັງຊີເຈ ບິກຊີກໍສອງບ່ອນບໍ່ມີ ຊີເຈກໍບ່ອນໜຶ່ງ ນົມແບບ ນົມລູກອ່ອນກິນທີ່ວ່າ S26 ເປັນສູດສອງອະເນາະ ບໍ່ມີເລີຍອະ ໄດ້ແຄ່ເກົ້າຖົງ ກໍເລີຍເອົາເທົ່ານີ້ໄປກ່ອນ ເອົາເທົ່ານີ້ໄປກ່ອນເດີລູກເອີຍ ຫຍັງປະມານນີ້ແຫຼະທຸກຄົນ. ໂອເຄເນາະຄ່ະ ພີ່ໆ FC ເນາະ ຄລິບນີ້ເນາະ ອອນເອງກໍຕ້ອງຂໍໂຕລາໄປພຽງເທົ່ານີ້ເດີຄ່ະ. ຂໍຂອບຄຸນພີ່ໆ FC ທຸກໆທ່ານ ທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຫຼາຍໆເດີຈ້າ. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ ບາຍບາຍ.